ນະຄອນປາກເຊຄອງແຊ້ມເມືອງທ່ອງທ່ຽວສະອາດອາຊຽນສອງສະໄໝທຸກຄົນ. ສະບາຍດີທຸກຄົນ, ສະຫວັດດີເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຈານສີເນາະ. ກ່ອນອື່ນກະ ກ່ອນຮັບຊົມຄລິບກໍຢ່າລືມຄອມເມັນ ສະແດງຄວາມຄິດເຫັນຕ່າງໆນານາເນາະ ຫຼືວ່າກົດຕິດຕາມກໍແຮ່ງດີ. ເຂົ້າເລື່ອງເລີຍທຸກຄົນ. ປາກເຊເນາະທຸກຄົນ ຄອງແຊ້ມໄດ້ຮັບລາງວັນເມືອງທ່ອງທ່ຽວສະອາດອາຊຽນສະໄໝທີ 2 ຍົກລະດັບການທ່ອງທ່ຽວແຂວງຈຳປາສັກໃຫ້ໂດດເດັ່ນທາງດ້ານເວທີສາກົນເນາະ, ໃນດ້ານເວທີສາກົນ. ອັນນີ້ຄືວ່າປາກເຊເຮົາເອງເນາະທຸກຄົນ, ເລື່ອງໃກ້ໂຕເລີຍ ຢູ່ເມືອງທີ່ເຮົາຢູ່ເລີຍເນາະ. ປາກເຊກໍຖືວ່າໄດ້ຕິດອັນດັບເມືອງສະອາດອາຊຽນເນາະ, ໄດ້ແຊ້ມສອງສະໄໝລະ ຖືວ່າໜ້າດີໃຈທີ່ສຸດເນາະ, ໄດ້ສູ່ລະດັບສາກົນເນາະ ປາກເຊເຮົາ. ຫຼາຍຄົນກໍອາດຊິຍັງບໍ່ຮູ້ເນາະ, ປາກເຊແທ້ໆ ກໍບາງຄົນກໍຊິໄດ້ໄປແຕ່ດາວເຮືອງ ກໍຄືເຂດນອກເຮົາໄປດາວເຮືອງ ຫຼັກ 8 ບໍ່ໄດ້ເຈາະຈົງແທ້ໆເນາະ ໃນຕົວເມືອງທີ່ວ່າດັ້ງເດີມຢູ່ແຖວວັດ ອີ່ຫຍັງແຫຼະ ແຖວວັດແຖວແຄມຂອງຫັ້ນນະ, ແຖວນັ້ນຈະເຫັນນັກທ່ອງທ່ຽວຫຼາຍເນາະ ເປັນຕ່າງຊາດ, ນັກທ່ອງທ່ຽວຈາກທຸກແຫຼ່ງແມ່ນຢູ່ຫັ້ນເບິດເນາະ, ມັນມີຄົບວົງຈອນເນາະ, ມີເຊົ່າມໍເຕີໄຊທຸກຢ່າງໃນຫັ້ນເນາະ, ຮ້ານອາຫານທຸກຢ່າງທີ່ວ່າກ່ຽວກັບການບໍລິການໃນຫັ້ນມີເບິດ. ເມື່ອເວົ້າເຖິງນະຄອນປາກເຊ, ພາບທີ່ປາກົດຂຶ້ນໃນສາຍຕາຂອງຊາວໂລກ ບໍ່ແມ່ນແຕ່ແມ່ນ້ຳສອງສີທີ່ສວຍງາມ, ແຕ່ເປັນວັດທະນະທຳ ແລະ ທຳມະຊາດຂອງພາກໃຕ້ທີ່ສວຍງາມ, ທີ່ໂດດເດັ່ນ, ດຶງດູດ ແລະ ຍັງເປັນເມືອງທີ່ໜ້າທ່ອງທ່ຽວ. ໃນປີ 2026 ນີ້ ປາກເຊໄດ້ຢັ້ງຢືນອີກຄັ້ງ ໂດຍການຄວ້າລາງວັນເມືອງທ່ອງທ່ຽວສະອາດອາຊຽນ ສະໄໝທີ 2 2026 ຫາ 2028 ເນາະ, ຖືວ່າໜ້າຍິນດີໃຫ້ກັບບ້ານເມືອງເຮົາທຸກຄົນ ທີ່ວ່າໄດ້ລາງວັນອີ່ຫຍັງທີ່ວ່າໜ້າພໍໃຈເນາະ, ເຖິງວ່າຈະເປັນລາງວັນເລັກໆນ້ອຍໆກໍຕາມເນາະ, ແຕ່ມັນເປັນສັນຍານບົ່ງບອກໃນທາງທີ່ດີ ເຮັດໃຫ້ເມືອງເຮົານີ້ເປັນເມືອງທີ່ສະອາດ, ສວຍງາມ ແລ້ວກໍໜ້າທ່ອງທ່ຽວໄປສູ່ສາກົນເນາະ, ອັນນີ້ກໍຖືວ່າໂອເຄເນາະ. ສຳລັບໃຜທີ່ໄດ້ໄປປາກເຊກໍລອງໄປເນາະ ໃນຕົວເມືອງໃຫ້ມັນເຖິງເນາະ, ແຕ່ວ່າເຊື່ອວ່າຫຼາຍຄົນໄປປາກເຊກໍຈະບໍ່ຮອດເນາະ, ບໍ່ຮອດແຖວແຄມຂອງແຖວຫຍັງເນາະ, ສ່ວນຫຼາຍຈະເປັນທາງຜ່ານໄປ ຫຼືວ່າດາວເຮືອງໄປຊື້ເຄື່ອງ ຫຼືວ່າຮອດຫຼັກ 8 ເນາະ. ແຕ່ວ່າຈຸດທີ່ງາມແທ້ໆກໍໝ່ອງແຖວວັດເນາະທຸກຄົນ. ແນມເບິ່ງປາກເຊ ໂອ້ ສ່ຳວ່າຕ່າງປະເທດ ສ່ຳວ່າຫຼວງພະບາງເລີຍ. ມັນເປັນຫຍ່ອມເປັນຫຍ່ອມ ມີແຕ່ຕ່າງປະເທດຫຼາຍ. ອັນນີ້ກໍໜ້າຊື່ນຊົມເນາະ ທີ່ວ່າບ້ານເມືອງເຮົາກໍເປັນແຫຼ່ງທ່ອງທ່ຽວທີ່ວ່າໜ້າດຶງດູດ. ເປັນອີ່ຫຍັງທີ່ວ່າໜ້າດີໃຈທີ່ສຸດ ແລະ ຊົມເຊີຍເນາະ, ສຸດຍອດປາກເຊເຮົາ. ການໄດ້ຮັບລາງວັນນີ້ກໍຖືວ່າເປັນການເສີມສ້າງໃຫ້ແກ່ແຂວງຈຳປາສັກໂດດເດັ່ນໃນເວທີສາກົນ ແລະ ການທີ່ນະຄອນປາກເຊໄດ້ຮັບລາງວັນ ກໍປຽບເໝືອນວ່າຜ່ານມາໄດ້ຮັກສາຄວາມສະອາດໄດ້ມາດຕະຖານ, ໂດຍສະເພາະແຫຼ່ງທ່ອງທ່ຽວຕ່າງໆ. ທຸກຄົນມີສ່ວນຮ່ວມໃນການປົກປັກຮັກສາຄວາມສະອາດຊ່ວຍກັນ ເພື່ອຕ້ອນຮັບແຂກຕ່າງເມືອງມາຢ້ຽມຢາມ ໃຫ້ພົບແຕ່ຮອຍຍິ້ມ ແລະ ຄວາມສົດໃສ. ອັນນີ້ກໍຖືວ່າໃຫ້ເປັນຄະຕິເຕືອນໃຈ, ບໍ່ວ່າຈະຢູ່ມຸມໃດຂອງປະເທດລາວ, ຢູ່ແຈໃດຂອງໂລກ, ກໍໃຫ້ຮັກສາຄວາມສະອາດໄວ້ຊ່ວຍກັນ ເພື່ອໃຫ້ມັນຍັງຄົງຄວາມສວຍງາມ ແລະ ດັ້ງເດີມທີ່ສຸດໃນຈຸດນັ້ນ, ແຫຼ່ງທ່ອງທ່ຽວນັ້ນ, ບໍ່ໃຫ້ມີຂີ້ເຫຍື້ອເນາະ. ເພາະວ່າຂີ້ເຫຍື້ອກໍແນ່ນອນເນາະ, ຢູ່ໃສມັນຕ້ອງມີ, ແຕ່ຖ້າເຮົາຈັດການໄດ້ ຫຼືວ່າເຮົາບໍ່ຖິ້ມຊະຊາຍ, ຊ່ອຍກັນຄົນລະໄມ້ຄົນລະມື, ມັນກໍຈະແລ້ວເນາະ, ມັນກໍຈະບໍ່ຮົກ, ຈະສະອາດຕະຫຼອດເວລາ. ສຳລັບທ່ານໃດຢາກເຂົ້າໂຄງການຄົນລະຖົງ ຫຼືວ່າຮັກສາຄວາມສະອາດຊ່ວຍກັນ ກໍເຂົ້າໄປໄດ້ທີ່ເນາະ, ຢູ່ແຄມຂອງເນາະ. ດຽວນີ້ເຂົາເຈົ້າຮ່ວມມືຮ່ວມໃຈກັນເນາະ, ເກັບຄົນລະຖົງ, ຮັກສາຄວາມສະອາດໃນແຄມຂອງ ຫຼືວ່າຕົວເມືອງປາກເຊ ໃຫ້ສະອາດໝົດສິ້ນ, ບໍ່ໃຫ້ມີຂີ້ເຫຍື້ອເນາະ. ຖືວ່າເປັນອີ່ຫຍັງທີ່ໜ້າຊື່ນຊົມເນາະ, ຄົນຍຸກໃໝ່ ທີ່ວ່າພ້ອມພຽງຮຽງໜ້າໃຫ້ສັງຄົມ, ເປັນແບບຢ່າງໃຫ້ສັງຄົມທີ່ດີ ແລະ ເສີມສ້າງໃຫ້ຄົນລຸ້ນໃໝ່ນຳຮອຍ ແລະ ເປັນແບບຢ່າງທີ່ດີ ຕະຫຼອດໄປເນາະ. ໜ້າຊື່ນຊົມ. ແຕ່ກີ້ຂີ້ເຫຍື້ອນີ້ຢູ່ແຄມຂອງນີ້ ກໍເອົາ ແລະວ່າປີແລ້ວຊະ ວ່າແຕ່ໄປຫຼິ້ນນີ້ ໂອ້ ກໍຍັງເຫັນຊະຊາຍມີຄົນຖິ້ມເນາະ, ບໍ່ວ່າຈະມີຖັງຂີ້ເຫຍື້ອຕັ້ງ ເຂົາກໍຍັງຖິ້ມຊະຊາຍ. ແຕ່ມາປັດຈຸບັນນີ້ກໍມີໂຄງການຄົນລະຖົງນີ້ ກໍຈະເບົາບາງເນາະ ແລ້ວກໍໃຫ້ມັນດັງເນາະ, ທຸກຄົນກໍແຊອອກໄປ ທີ່ວ່າເຫັນເນາະ, ໃຫ້ມັນດັງ ແຊອອກໄປ ໃຫ້ຄົນລາວເຮົານີ້ ມີຄະຕິໃນໃຈ ບໍ່ໃຫ້ຖິ້ມຂີ້ເຫຍື້ອຊະຊາຍເນາະ, ໃຫ້ເປັນນິໄສ ໃຫ້ເປັນນິໄສຂອງຄົນລາວເຮົາເລີຍ ໃນການຖິ້ມຂີ້ເຫຍື້ອເປັນລະບຽບຮຽບຮ້ອຍ, ບໍ່ໃຫ້ຖິ້ມຊະຊາຍ, ໃຫ້ມັນຕິດໃນນິໄສເຮົາເລີຍເນາະ, ຈົນຮອດພຸ້ນແຫຼະ ມື້ແກ່ປ່ວຍຊະລາພຸ້ນແຫຼະ, ບໍ່ໃຫ້ຖິ້ມຊະຊາຍ. ນັ້ນຈຶ່ງຈະເຮັດໃຫ້ຕົວເມືອງສະອາດ ຫຼືບ່ອນທີ່ເຮົາຢູ່ສະອາດເນາະ. ການຖິ້ມຂີ້ເຫຍື້ອເປັນລະບຽບຮຽບຮ້ອຍກໍບໍ່ຕ້ອງເລີ່ມຈາກຄົນອື່ນເນາະທຸກຄົນ, ບໍ່ຈຳເປັນຕ້ອງເລີ່ມຈາກຄົນອື່ນ, ເລີ່ມຕົ້ນຈາກໂຕເຮົາເອງ, ເລີ່ມຕົ້ນຈາກເຮົາເຮັດເອງໃຫ້ມັນສະອາດ ແລ້ວເຮົາຈະເປັນນິໄສເຮົາເຮັດ, ບໍ່ຕ້ອງເລີ່ມຈາກຄົນອື່ນເນາະ. ເຫັນໝ່ອງໃດມັນສົກກະປົກ ຫຼືວ່າມັນເປິເປື້ອນ ເຮົາກໍຕ້ອງເກັບຕ້ອງກວາດໂລດເນາະ. ເລີ່ມຈາກເຮົາເອງດີທີ່ສຸດ, ບໍ່ຕ້ອງຖ້າຄົນອື່ນນຳພາເນາະ. ໄດ້ແຊ້ມມາແລ້ວສອງສະໄໝ, ແຕ່ການຈະຮັກສາແຊ້ມໃຫ້ໄດ້ຕໍ່ໄປນີ້ ຕ້ອງເຮັດແນວໃດ ທຸກຄົນຄິດວ່າ? ການຈະຮັກສາແຊ້ມນີ້ຍົກລະດັບ ຖືວ່າການທ່ອງທ່ຽວແຂວງຈຳປາສັກໃຫ້ໂດດເດັ່ນແບບເກົ່ານີ້ ລະດັບສາກົນ ບໍ່ສາມາດສຳເລັດໄດ້ດ້ວຍພຽງຄົນດຽວ ຫຼື ບາງກຸ່ມດຽວ, ແຕ່ສະແດງເຖິງໃຫ້ຄວາມສາມັກຄີໃນແຕ່ລະພາກສ່ວນຕ່າງໆເນາະ, ບໍ່ວ່າຈະເປັນອຳນາດການປົກຄອງ, ພາກສ່ວນທຸລະກິດ, ສັງຄົມ ແລະ ປະຊາຊົນ ໄດ້ເອົາໃຈໃສ່ປະຕິບັດຕາມຊ່ວຍກັນ. ອັນນີ້ກໍຖືວ່າເປັນໜ້າທີ່ຂອງທຸກຄົນ ແລະ ກໍທຸກພາກສ່ວນ ທຸກໜ່ວຍງານຂອງລາວເຮົາເນາະ ເພື່ອຈະຮັກສາແຊ້ມສະໄໝຕໍ່ໆໄປໃຫ້ໄດ້ເລື້ອຍໆ, ຄົງຢູ່ຕະຫຼອດໄປ, ໃຫ້ເປັນເມືອງທີ່ສວຍງາມຕະຫຼອດໄປຂອງຄົນລາວຄຽງຄູ່ກັນໄປເນາະ. ຂໍຂອບໃຈ.